ນີ້ແຫຼະພີ່ນ້ອງ ໄດ້ໜໍ່ໄມ້ມາພີ່ນ້ອງເອີຍ ຫຼັງຈາກທີ່ໄປຫັກມື້ນີ້ແຫຼະພີ່ນ້ອງ ໄດ້ມາສ່ຳນີ້ທ່ານຜູ້ຊົມເອີຍ. 30 ມາເບິ່ງໃນໝໍ້ພີ່ນ້ອງເອີຍ ຊິມີຫຼາຍມີໜ້ອຍສ່ຳໃດພີ່ນ້ອງ. ວ້າ ພີ່ ໂອ້ ພີ່ນ້ອງເອີຍ ຂຽວຢູ່ພີ່ນ້ອງເອີຍ. ຕອນນີ້ແມ່ເພິ່ນຊິໃສ່ພີ່ນ້ອງເອີຍ. ກະຫຼາຍເຕີບພີ່ນ້ອງເອີຍ ພີ່ ນີ້ ໂອ້ ພີ່ນ້ອງເອີຍ ຄືຊິແຊບດີພີ່ນ້ອງ ພີ່. ທາງນີ້ນ້ອງສາວເພິ່ນປອກບໍ່ທັນແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກຳລັງຊິເລີ່ມພີ່ນ້ອງເອີຍ ເລີ່ມກິນເຂົ້າກັບແກງໜໍ່ໄມ້ນະພີ່ນ້ອງເອີຍ. ອາຫານແລກຂອງປີພີ່ນ້ອງເອີຍ ແລ້ວກະມີສົ້ມຕຳພີ່ນ້ອງເອີຍ ຕຳເຂົ້າປຸ້ນນະພີ່ນ້ອງເອີຍ. ນ້ອຍບ່າວລາວໃຕ້ຕຳເອງພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍພີ່ນ້ອງເອີຍ. ມາ ມາພີ່ນ້ອງເອີຍ ມາແຊບໆນຳກັນພີ່ນ້ອງເອີຍ ນຳຄອບຄົວນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ກະກິນເຂົ້າເດິກພີ່ນ້ອງເອີຍ ເນື່ອງຈາກວ່າເຮົາປອກໜໍ່ໄມ້ມັນແລ້ວຊ້ານະພີ່ນ້ອງເອີຍ ກະເລີຍຈຳເປັນຕ້ອງໄດ້ກິນເຂົ້າເດິກພີ່ນ້ອງເອີຍ. ມີຄຸນພໍ່ຄຸນແມ່ ແລ້ວກະນ້ອງສາວນ້ອງຊາຍພີ່ນ້ອງເອີຍ ແລ້ວກະນ້ອຍບ່າວລາວໃຕ້ເອງພີ່ນ້ອງ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ຕອນນີ້ນ້ອຍບ່າວລາວໃຕ້ກະໄດ້ຮອດເຮືອນແລ້ວພີ່ນ້ອງເອີຍ. ນີ້ແຫຼະພີ່ນ້ອງ ໄດ້ໜໍ່ໄມ້ມາພີ່ນ້ອງເອີຍ ຫຼັງຈາກທີ່ໄປຫັກມື້ນີ້ແຫຼະພີ່ນ້ອງ ໄດ້ມາສ່ຳນີ້ທ່ານຜູ້ຊົມເອີຍ. ໄດ້ກະເຄິ່ງໜຶ່ງພີ່ນ້ອງ ແຕ່ມີແຕ່ໂຕອັນນີ້ ມີແຕ່ໜໍ່ນ້ອຍໆພີ່ນ້ອງເອີຍ ບໍ່ໃຫຍ່ທ່ານຜູ້ຊົມເອີຍ. ນີ້ແຫຼະທ່ານຜູ້ຊົມເອີຍ ໄດ້ມາບໍ່ຫຼາຍພີ່ນ້ອງເອີຍ ໄດ້ກະເຄິ່ງໜ້ອຍພີ່ນ້ອງເອີຍ ໜຶ່ງກະເຄິ່ງໜ້ອຍທ່ານຜູ້ຊົມເອີຍ. ບໍ່ ຊອງບັງເຊີປອກໄອ້ ບໍ່ອຶດດອກ ໄອ້ຈອກ. 30 ໂຣຕີ. ນີ້ແຫຼະທ່ານຜູ້ຊົມເອີຍ ກະພາກັນມາປອກ. ບິດ ໄອ້ຈອກຕິ ຕອມຕາມໂຕ ຄັນງຶບແນ່ ໂອ້ຍ ຊ້ຳດອກຫຳຕາ ກະປືຈາຕິ ຂອງອີໂຕຕັບເຕເຕີມ ແງບຣາຈູ ແມ່ກໍວ່າເອົານ້ຳສົ້ມຈັກບາດໜ້ອຍໃຫ້ມີແຮງ. ກະໄດ້ມາບໍ່ຫຼາຍພີ່ນ້ອງເອີຍ ເຄິ່ງໜຶ່ງພີ່ນ້ອງເອີຍ. ກະບັດມາປອກນີ້ບໍ່ຮູ້ວ່າຊິໄດ້ຫຼາຍໜ້ອຍສ່ຳໃດທ່ານຜູ້ຊົມເອີຍ. ບັນຍາກາດຍາມແລງພີ່ນ້ອງເອີຍ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງເອີຍ. ພີ້ ພາບບັນຍາກາດຍາມຄ່ຳຍາມແລງທ່ານຜູ້ຊົມເອີຍ. ນ້ອງບ່າວລາວໃຕ້ກຳລັງມາພີ່ນ້ອງເອີຍ ກໍຊິໄດ້ໃຫ້ພໍ່ແມ່ນ້ອງສາວນ້ອງຊາຍພີ່ນ້ອງມາປອກເບິ່ງທ່ານຜູ້ຊົມເອີຍ. ຊຸຍເຊີ ປອກກະລັງປອກ ປອກພະລົມໝູ່ພາວຈອງພາວຈາ ພີ່ນ້ອງເອີຍ ຈັກໜ້ອຍນ້ອຍບ່າວລາວໃຕ້ກໍຊິໄດ້ປອກໜໍ່ໄມ້ຊ່ອຍກັນພີ່ນ້ອງເອີຍ ເພື່ອໃຫ້ມັນແລ້ວໄວ ແລ້ວໄວພີ່ນ້ອງເອີຍ. ຄືຊິແມ່ນມັນຮ້ອນແຮງພີ່ນ້ອງເອີຍ ຢູ່ໃນບ່ອນປູກຜັກພີ່ນ້ອງເອີຍ ບ່ອນປູກຜັກຫອມທ່ານຜູ້ຊົມເອີຍ. ປອກຕະວັງອີໂກ້ຍ ມາ ມາພີ່ນ້ອງເອີຍ ມື້ນີ້ມາປອກໝູນຳກັນພີ່ນ້ອງເອີຍ ເບິດຄອບເບິດຄົວຕາມໂຕ. ບັກຕະນອງແນ່ນະກັນ. ໜໍ່ໄມ້ຍາມນີ້ບໍ່ທັນໃຫຍ່ພີ່ນ້ອງເອີຍ ມີແຕ່ໜໍ່ນ້ອຍໆ ນ້ອຍໆ ຊ່ວຍກັນປອກພີ່ນ້ອງເອີຍ ເພື່ອອັນນັ້ນຈະໄດ້ກິນເຂົ້າໄວພີ່ນ້ອງເອີຍ ເພື່ອເຮັດກິນເຮັດຢາກຕາມໂຕນີ້. ຖ້າເຮົາບໍ່ຊ່ວຍກັນ ມັນຊິບໍ່ແລ້ວງ່າຍ. ຖ້າມັນຊິແລ້ວນະພີ່ນ້ອງເອີຍ ບໍ່ແມ່ນຂອງງ່າຍເດີພີ່ນ້ອງ. ນີ້ໂຕນີ້ ເອີຍ ຫາໃສ່ລະອ່ານເອົາຕ່ຳໆ ອີບອກດອກຕະວັງດອກຫຼອກ ຈິງເລີຍນະ ບອກຈອກບອກຈາບໍ່ຖືກ ໂອ້ຍ ໃສ່ຕະງາມນີ້ ອາດອກບໍ່ຖືກຕົວອີກນະ. ແນ່ໄດ້ ຊວດແນ່ໄດ້ ອີກ 30 ໂລໜຶ່ງ 40 ດຳຊວດ ອີກ 30 ເອົາຕາຜົມເອງ ຫາກຈະປັນຈິດເນ ຈະປັນ ຕະວັງປະດຳມັງ ຕົ້ນຈຸ ຄັນຕະວັງ ຕະວັງປະດຳມັງ ໂລໜຶ່ງ 40 ນີ້ ຕໍ່ປັນໂລ ຕໍ່ຕະວັງປະໂນກ ແຕ່ໂລໜຶ່ງ 90 ເອີ ເອົາຢູ່ອີຕື້ ອີຕື້ເຕະໄປ ອ່ະລະເນົາ ໂອ້ ນີ້ໃຫ້ໂຕ ເຈົ້າ. ເອົາດອກໝູ ເອົາດອກເຕະ ນີ້ແຫຼະພີ່ນ້ອງເອີຍ ກໍບໍ່ແມ່ນຊິໃຫຍ່ອີ່ສັງພີ່ນ້ອງເອີຍ ພີ້ຊ່ຳນີ້ແຫຼະພີ່ນ້ອງເອີຍ ໜໍ່ໄມ້ພີ່ນ້ອງ. ສ່ຳຊິໄດ້ກິນພີ່ນ້ອງເອີຍ ບໍ່ແມ່ນຂອງງ່າຍເດ້ພີ່ນ້ອງເອີຍ ໜໍ່ນ້ອຍໆ ນ້ອຍໆ ໂອ້ໂຫ ກໍລຳບາກພີ່ນ້ອງ ຄືໜໍ່ໃຫຍ່ເດ້ ບໍ່ງ່າຍ. ນີ້ພີ່ນ້ອງ ຊ່ຳນີ້ ທໍລະມານ. ພີ່ນ້ອງເອີຍ ເກືອບເບິດແລ້ວທ່ານຜູ້ຊົມເອີຍ ຍັງໜ້ອຍໜຶ່ງພີ່ນ້ອງ. ຄັນເບິດຄົນເບິດໂຕ. ອີຫຍັງນີ້ ບາດັງດອກນ້ຳສວນອ້ອຍເງ ເດົາຈາກະເດີອີດອກ ດອກຂອງນ້ຳແອ ເດົາຈາກ ເດີເຈຈາກ. ພີ່ນ້ອງເອີຍ ຕອນນີ້ກໍປອກມາລຽບຮ້ອຍແລ້ວພີ່ນ້ອງເອີຍ ໄດ້ໜ້ອຍດຽວທ່ານຜູ້ຊົມເອີຍ. ພີ່ນ້ອງເອີຍ ພີ່ນ້ອງເອີຍ ເຮົາມາເບິ່ງຢູ່ໃນພີ່ນ້ອງ ນ້ອງສາວເພິ່ນເຮັດອີຫຍັງພີ່ນ້ອງເອີຍ ເຮົາກໍມາລຸ້ນເບິ່ງນຳກັນ. ອ້າວ ເພິ່ນກໍຍັງມາປອກໜໍ່ໄມ້ຄືກັນພີ່ນ້ອງເອີຍ ບໍ່ທັນແລ້ວຊ້ຳທ່ານຜູ້ຊົມ. ພຸ້ນ ໜໍ່ໄມ້ວາງຢາພີ່ນ້ອງເອີຍ ເພິ່ນກໍໄດ້ແບ່ງກັນພີ່ນ້ອງເອີຍ ເພິ່ນກໍໄດ້ມາປອກຢູ່ໃນພີ່ນ້ອງເອີຍ. ມາເບິ່ງໃນໝໍ້ພີ່ນ້ອງເອີຍ ຊິມີຫຼາຍມີໜ້ອຍສ່ຳໃດພີ່ນ້ອງ. ປາດ ພີ້ ໂອ້ ພີ່ນ້ອງເອີຍ ຂຽວຢູ່ພີ່ນ້ອງເອີຍ. ຕອນນີ້ແມ່ເພິ່ນຊິໃສ່ພີ່ນ້ອງເອີຍ. ນີ້ ພີ່ນ້ອງ ຍັງຫຼາຍໆຢູ່ ແຕ່ວ່າໃສ່ເລີຍ. ນີ້ແຫຼະພີ່ນ້ອງເອີຍ ກະຄັ້ງແລກພີ່ນ້ອງເອີຍ ຄັ້ງແລກຂອງປີພີ່ນ້ອງເອີຍ ຊິໄດ້ມາກິນໜໍ່ໄມ້ພີ່ນ້ອງເອີຍ ກະເປັນຄັ້ງແລກຂອງປີ ປີນີ້ທ່ານຜູ້ຊົມເອີຍ ຊິໄດ້ມາກິນໜໍ່ໄມ້ພີ່ນ້ອງ. ເຮົາກະບໍ່ທັນໄດ້ກິນພີ່ນ້ອງເອີຍ ກຳລັງມື້ນີ້ແຫຼະຊິໄດ້ກິນເຂົ້າກັບແກງໜໍ່ໄມ້ນະພີ່ນ້ອງເອີຍ. ໜໍ່ໄມ້ເຜັກພີ່ນ້ອງເອີຍ ຫຼືວ່າບາງຄົນບາງທ້ອງຖິ່ນເຂົາເຈົ້າກະເອີ້ນວ່າໜໍ່ໄມ້ໂຈດນະທ່ານຜູ້ຊົມເອີຍ. ພີ້ ກະຫຼາຍເຕີບພີ່ນ້ອງເອີຍ ພີ້ ນີ້ ອໍ ພີ່ນ້ອງເອີຍ ຄືຊິແຊບດີພີ່ນ້ອງ. ພີ້ ທາງນີ້ນ້ອງສາວເພິ່ນປອກບໍ່ທັນແລ້ວພີ່ນ້ອງເອີຍ. ພີ່ນ້ອງເອີຍ ມາລຸ້ນເບິ່ງຕອນເຮັດ ຕອນແກງ ແລະກະຕອນກິນເຂົ້າພີ່ນ້ອງເອີຍ ວ່າຊິແຊບສ່ຳໃດ ກະມາເບິ່ງມາຊົມນຳກັນພີ່ນ້ອງເອີຍ. ພີ່ນ້ອງເອີຍ ຕອນນີ້ກຳລັງຊິເລີ່ມພີ່ນ້ອງເອີຍ ເລີ່ມກິນເຂົ້າກັບແກງໜໍ່ໄມ້ນະພີ່ນ້ອງເອີຍ. ອາຫານແລກຂອງປີພີ່ນ້ອງເອີຍ ແລ້ວກະມີສົ້ມຕຳພີ່ນ້ອງເອີຍ ຕຳເຂົ້າປຸ້ນນະພີ່ນ້ອງເອີຍ. ນ້ອຍບ່າວລາວໃຕ້ຕຳເອງພີ່ນ້ອງເອີຍ ແຕ່ວ່າບໍ່ໄດ້ຖ່າຍພີ່ນ້ອງເອີຍ ກະໃສ່ໝາກຖົ່ວພີ່ນ້ອງເອີຍ. ມາ ມາພີ່ນ້ອງເອີຍ ມາແຊບໆນຳກັນພີ່ນ້ອງເອີຍ ນຳຄອບຄົວນ້ອຍບ່າວລາວໃຕ້ພີ່ນ້ອງເອີຍ. ມື້ນີ້ກະກິນເຂົ້າເດິກພີ່ນ້ອງເອີຍ ເນື່ອງຈາກວ່າເຮົາປອກໜໍ່ໄມ້ມັນແລ້ວຊ້ານະພີ່ນ້ອງເອີຍ ກະເລີຍຈຳເປັນຕ້ອງໄດ້ກິນເຂົ້າເດິກພີ່ນ້ອງເອີຍ. ມີຄຸນພໍ່ຄຸນແມ່ ແລ້ວກະນ້ອງສາວນ້ອງຊາຍພີ່ນ້ອງເອີຍ ແລ້ວກະນ້ອຍບ່າວລາວໃຕ້ເອງພີ່ນ້ອງ. ມາເດີພີ່ນ້ອງ ມາແຊບໆນຳກັນພີ່ນ້ອງເອີຍ. ພີ້ ແກງໜໍ່ໄມ້ພີ່ນ້ອງເອີຍ ໜໍ່ໄມ້ເຜັກພີ່ນ້ອງເອີຍ ແລ້ວກະໃສ່ປານິນບໍ ນີ້ ໂອ້ ພີ່ນ້ອງເອີຍ ແຊບໆເລີຍພີ່ນ້ອງເອີຍ. ປີ້ງປານິນພີ່ນ້ອງເອີຍ. ມາ ມາພີ່ນ້ອງເອີຍ ແຊບໆນຳກັນພີ່ນ້ອງເອີຍ. ມາພີ່ນ້ອງເອີຍ. ອ່ອນພີ່ນ້ອງເອີຍ. ພີ່ນ້ອງ ສຳລັບຄລິບນີ້ກະຊິໄດ້ສິ້ນສຸດລົງພຽງເທົ່ານີ້ກ່ອນພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ພີ່ນ້ອງ. ຄລິບນີ້ສະບາຍດີພີ່ນ້ອງ.